ມີຫຼາຍຄົນສະເໜີມາວ່າໃຫ້ຂ້າພະເຈົ້າອະທິບາຍໜ້ອຍໜຶ່ງກ່ຽວກັບເລື່ອງລົດເມໄຟຟ້າຂະໜາດນ້ອຍ ຊຶ່ງໄດ້ຊື້ຈາກທາງສູນກາງລົດເມທີ່ນະຄອນຫຼວງວຽງຈັນ ຈຳນວນ 12 ຄັນ. ຄັນນີ້ຄ່ອນຂ້າງຈະເກົ່າກວ່າໝູ່ເນາະ. ທຳອິດຂ້າພະເຈົ້າຈະແນະນຳໃຫ້ຮູ້ຈັກກັບລະບົບການຂັບເຄື່ອນ. ການຂັບເຄື່ອນນີ້ໃຊ້ໝໍ້ໄຟສີ່ໜ່ວຍ 200 ອຳແປ 48 ໂວນ. ນີ້ແມ່ນລະບົບຄອນໂທນ ຄັດເອົາສຳລັບການສາກ. ຄອນໂທນນີ້ບັນຊາການຖອຍຫຼັງ ແລະ ໄປໜ້າຂອງລົດ. ສ່ວນໂຕດຳໆເປັນກ່ອງສີ່ຫຼ່ຽມນັ້ນ ແມ່ນໂຕບັນຊາເພື່ອເລັ່ງຄວາມໄວ ແລະ ຊ້າລົງ. ລົດໄຟຟ້າແນວນີ້ມັນຈະບໍ່ມີເຈຍ ຫຼື ກັບເລກ, ມັນຈະໃຊ້ມໍເຕີຂັບເຄື່ອນໂດຍຕົງເຂົ້າກັບເຟືອງທ້າຍຂອງລົດ. ສ່ວນລະບົບອື່ນໆຂອງລົດ ມັນເໝືອນກັບລົດທົ່ວໄປທີ່ມີຈັກ, ແຕ່ພຽງແຕ່ວ່າລົດຄັນນີ້ບໍ່ມີຈັກ. ມັນບໍ່ມີຫຍັງແລ້ວ. ຢູ່ນີ້ມັນແມ່ນສະວິດ ຫຼື ກົງຕັກ ເພື່ອປິດເປີດ. ຖ້າບໍ່ເປີດສະວິດ ຫຼື ກົງຕັກ ລົດຈະບໍ່ທຳງານ. ສ່ວນປຸ່ມດຳໆນີ້ບີບທາງເທິງ ແປວ່າເຈຍໄປໜ້າ, ບີບຕົວລົງກໍຄືຖອຍຫຼັງ. ຖ້າເອົາໄວ້ກາງເຄິ່ງຄືສະແຕນບາຍ. ແລ້ວກໍມີຄັນເບກມື, ມີຄັນເລັ່ງ ແລະ ມີເບກ. ມັນເປັນລົດປົກກະຕິຄືທົ່ວໄປເນາະ. ແຕ່ສ່ວນທີ່ຂ້າພະເຈົ້າຢາກເວົ້າເຖິງກ່ຽວກັບເລື່ອງຄວາມປະຢັດຂອງລົດດັ່ງກ່າວນີ້, ເລື່ອງລົດຍົນທຸກຢ່າງຕ້ອງມີໝໍ້ໄຟຢູ່ແລ້ວ, ແຕ່ມັນບໍ່ຫຼາຍໜ່ວຍປານນີ້, ມັນມີໜ່ວຍໜຶ່ງ, ແຕ່ມາເພີ່ມເຂົ້າອີກສາມໜ່ວຍ ຈຶ່ງກາຍເປັນລົດລະບົບນີ້ໃຊ້ໝໍ້ໄຟສີ່ໜ່ວຍ, ໜ່ວຍລະ 150 ອຳແປ. ຖ້າເວົ້າເລື່ອງຄວາມປະຢັດແລ້ວ, ມັນກໍບໍ່ແມ່ນວ່າລົດຄັນນີ້ ຫຼືວ່າຫຼາຍຄັນທີ່ໃຊ້ໄຟຟ້ານີ້ຈະປະຢັດກວ່າການໃຊ້ນ້ຳມັນ. ຫາກແຕ່ວ່າອີງຕາມແນວທາງນະໂຍບາຍ, ເພິ່ນຢາກໃຫ້ມີການເຮັດແນວໃດກໍເຮັດ, ບໍ່ໃຫ້ມີມົນລະພາວະ, ສະພາບແວດລ້ອມໃຫ້ມັນປອດໂປ່ງ. ຈັ່ງຊັ້ນຈຶ່ງເປັນການເໝາະທີ່ສຸດທີ່ຈະມານຳໃຊ້ພະລັງງານທີ່ສະອາດ. ລົດຄັນນີ້ມີຈຸດອ່ອນອັນດຽວ ຄືການສາກໝໍ້ໄຟແຕ່ລະຄັ້ງນັ້ນໃຊ້ເວລາເຖິງ 2 ຊົ່ວໂມງຈຶ່ງຄ່ອຍເຕັມ. ເວລາເຕັມແລ້ວ ມັນກໍຈະແລ່ນໄດ້ ຂໍໂທດ ເປັນຫວັດ ຈະແລ່ນໄດ້ບໍ່ເກີນ 150 ກິໂລແມັດ ແລ້ວກໍໝົດໄຟ. ບາງເທື່ອໄປຈອດຢູ່ກາງທາງບໍ່ມີໄຟ, ຍ້ອນມັນມີຈຸດອ່ອນດັ່ງກ່າວນັ້ນລະ ຈຶ່ງວ່າຕ້ອງໄດ້ດັດແກ້ລົດນີ້ໂດຍດ່ວນ. ຂ້າພະເຈົ້າຄິດອອກວ່າຕ້ອງຄວນໃຊ້ແຜ່ນພະລັງແສງ ເພື່ອມາໄວ້ເທິງຫຼັງຄາລົດ, ເປັນຫຼັງຄາສອງຊັ້ນເບົາໆ, ມັນຈະໄດ້ຢູ່ປະມານສອງແຜ່ນ ສາມແຜ່ນ ສີ່ແຜ່ນ. ແຕ່ຂ້າພະເຈົ້າຈະໃຊ້ພຽງສອງແຜ່ນ, ແຜ່ນລະ 300 ວັດ ເທົ່າກັບ 30 ໂວນ. ເອົາບວກໃສ່ກັນກໍເທົ່າກັບ 60 ໂວນ, ມາສາກໝໍ້ໄຟ 48 ໂວນລົງໂຕພໍດີ, ບວກກັບຕູ້ຄອນໂທນອີກຕົວໜຶ່ງເພື່ອກຳນົດການສາກ. ເວລາເຕັມແລ້ວມັນຈະຕັດເອງໂດຍອັດຕະໂນມັດ. ສະນັ້ນ ຫຼັງຈາກດັດແບບນັ້ນແລ້ວ ລົດຄັນນີ້ຈະບໍ່ໝົດໄຟ, ຈະໄປໃສກໍບໍ່ຕ້ອງຢ້ານຫິວເຂົ້າ. ຕອນນີ້ກຳລັງພວມວາງແຜນດັດແກ້ ໂດຍການຊື້ໝໍ້ໄຟຈາກບໍລິສັດຊັນລະບົບ ເອີ້ນວ່າໝໍ້ໄຟແສງຕາເວັນ, ໝໍ້ໄຟແຫ້ງ ສີ່ໜ່ວຍ, ໜ່ວຍລະ 200 ອຳແປ. ໃນ 200 ອຳແປນີ້ສາມາດແລ່ນລົດດັ່ງກ່າວນີ້ເກືອບເຖິງ 200 ກິໂລແມັດຕໍ່ຊົ່ວໂມງ. ແຕ່ຍ້ອນແຜ່ນພະລັງແສງ 300 ວັດ ສອງແຜ່ນຢູ່ເທິງຫຼັງຄານັ້ນ ພາໃຫ້ລົດດັ່ງກ່າວນີ້ແລ່ນໄປຕະຫຼອດ ບໍ່ມີການສາກ ແລະ ກໍບໍ່ມີການວ່າເບິດໄຟ. ຖ້າເກີດວ່າພະລັງງານຫັກຫ້ວຍລົງຫຼຸດ 50% ຕ້ອງຢຸດລົດດັ່ງກ່າວນີ້ໄວ້ຊົ່ວຄາວ. ພະລັງງານຈະຄ່ອຍໆພັດທະນາການເອງ ແລ້ວກໍສາກເຂົ້າໃນໂຕຂອງມັນເອງ ແລ້ວກໍໄປຕໍ່ໄດ້ເລີຍ.